ບັດນີ້. ບ່າວນົງຍ່າງຂຶ້ນມາກໍຍິ້ມເລີຍ ພີ່ນ້ອງເອີຍ. ດີໃຈອີ່ຫຍັງ? ຮະ? ຮູ້ຄືກັນ. ໄດ້ອີ່ຫຍັງບ່າວຕູນເນາະ? ສ່ອງບໍ່ເຫັນບັດນີ້. ລິບເລີຍເນາະ. ນີ້ແລ້ວແລ້ວເນາະ. ພີ່ນ້ອງເອີຍ ເປີດຝາມາກະ ໂທ້ ໄວວາອີ່ຫຼີ. ມື້ນີ້ແລ້ວແຕ່ທາງໜ້າເນາະ. ມື້ອື່ນນີ້ແລ້ວເລີຍຈັກ. ຈະມາເບິ່ງກ່ອນ ເອົາຝົນຟ້າອາກາດ ແຕ່ວ່າຝົນນີ້ເນາະ ມື້ນີ້ກໍໝົດມື້ ພີ່ນ້ອງເອີຍ. ມື້ນີ້ ມື້ອື່ນບໍ່ແລ້ວກໍ ບ່າວນົງມາຈົນຄ່ຳມື້ນີ້ ວ່າຊິບໍ່ມາແຫຼະ ຫຼືວ່າຊິໄປຫານ້ອງກະເດີຍນຳແດ່ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ສູ່ຄົນ ບໍ່ວ່າຈະເປັນ FC ຝັ່ງລາວຝັ່ງໄທ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ພົບພໍ້ກັນຕອນຄ່ຳໆ ຄ່ຳກໍຄ່ຳແດ່ເນາະ 4 5 ໂມງແລ້ວ 4 ໂມງ 5 ໂມງ ດຽວເຮົາຊິໄປຫານ້ອງກະເດີຍຕໍ່ ພີ່ນ້ອງເນາະ. ແຕ່ວ່າຊິອັບເດດນ້ອງນ້ຳນ້ອງບອງ ພີ່ນ້ອງເນາະ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ. ນ້ອງກໍບໍ່ສະບາຍ ພີ່ນ້ອງເນາະ ເປັນຫວັດ. ບໍ່ໄດ້ພັກເລີຍເນາະ ຊ່າງເພິ່ນຜູ້ນີ້ ມາຄູ່ມື້ເລີຍເນາະ. ເຫັນຮຸ່ງຢູ່ບໍ່? ເອົາ ສົ້ມເອົາປູນ. ໂອ້ ຕິດກະໂຫຼຢູ່ບໍ່ຫັ້ນ? ໂອ້ ໃສ່ໝົດເນາະ. ຄັກແລ້ວພີ່ນ້ອງເອີຍເນາະ ນີ້ ປັນຊ່ອງລົມນີ້ ປ່ຽນໃໝ່ແຫຼະ ທາງບ່າວຕູນເພິ່ນໄປປ່ຽນ ໄປປ່ຽນໃໝ່ ເພາະໂຕເກົ່າມັນບໍ່ໄດ້ພີ່ນ້ອງເນາະ. ໂຕເກົ່າອັນສ່ອງກໍເຫັນແລ້ວແຫຼະ ສ່ອງມາແຕ່ພຸ້ນ. ເຮັດຄັກເຮັດແນ່ອີ່ຫຼີເນາະ. ບັດໃສ່ກະເບື້ອງອີກພີ່ນ້ອງເອີຍ ປູກະເບື້ອງອີກ. ໂອ້ ໂອ້ ຊຸມນຸມ ຊຸມນຸມກັນເຮັດຫຍັງ? ເບິ່ງຄລິບອ້າຍຫຍັບເດີ. ເບິ່ງຄລິບອ້າຍຫຍັບບໍ່? ໂອ້ ສະບາຍດີເດີພໍ່ບ້ານເດີ. ສະບາຍດີຕອນຄ່ຳໆ. ໂອ້ ເບິ່ງຄລິບບ່າວຫຍັບ ຫຍັບມາເບິ່ງ. ແມ່ນ. ຢູທູບເບີດັງເດ້ ວິຖີຊີວິດຂອງເພິ່ນ ເພິ່ນຖ່າຍຢູ່ເມືອງກະລຶມ. ທຸກໄດ໋ທາງພຸ້ນນະ ຄັນວ່າມີລົດມີລໍ້ພໍໄປພີ່ນ້ອງເນາະ ມີລົດໃຫຍ່ຫຍັງ ເອົາເຄື່ອງຫຼາຍໆໄປ ຈຶ່ງໄປແຈກ. ເມືອເລີຍ ເມືອຫາເພິ່ນເລີຍ. ໂດຍ ມີລົດໃຫຍ່ເຮົາພໍໄປນີ້ ລົດຈັກນີ້ໃສ່ເຄື່ອງໜ້ອຍດຽວ ໄປກະບໍ່ຄົບເຂົາກະຄືເກົ່າເນາະ ບໍ່ໄດ້ ບໍ່ໄດ້ໄປຫຼາຍ. ໄປຊ່ອຍຜູ້ດຽວມັນກະບໍ່ຄືຄອບຄົວດຽວນະ ເຮົາກະເທີນໄປມັນຫຼາຍເດ້. ຄອບຄົວເຂົາ ໂດຍ ທຸກຫຼາຍເດ້ບ້ານເດ້ ບ້ານອາເວີນ ອາເວີນ ອາເວີນແຖວ ແຖວພຸ້ນ ເມືອງກະລຶມພີ່ນ້ອງເອີຍເນາະ ທີ່ ເຄີຍເບິ່ງເນາະ ຄລິບເພິ່ນ. ຕິດຕາມຢູ່ ກະແຊັດຫາກັນ ແຊັດຫຼິ້ນນຳກັນຢູ່. ນ້ອງວັດຊີເຮັດເອງເລີຍບໍ່? ຮະ ເຮັດເອງເລີຍບໍ່? ສະບາຍດີເດີ. ສະບາຍດີ ສະບາຍດີ. ນາຍບ້ານແນວໂຮມ ມາເບິ່ງໝົດພີ່ນ້ອງເອີຍ. ໂອ້ ໂດຍ ສະບາຍດີເນາະ ວັດສີເພິ່ນພີ່ນ້ອງເອີຍເນາະ. ງາມບັດນີ້ເນາະ ສ່ອງບໍ່ເຫັນບັດນີ້. ລິບເລີຍເນາະ ເຫັນແຕ່ເທິງໆແລ້ວບັດນີ້ແມ່ນບໍ່? ຊັ້ນທີສອງເນາະ ຜູ້ທີສອງກະ ໂອ້ ຈັບຫຼ່ຽມບັດນີ້ແມ່ນບໍ່? ແຕ່ວ່າຈັບບໍ່ໄດ້ແລ້ວນີ້ ມັນຝົນຕົກນີ້ພີ່ນ້ອງ ຝົນຕົກຝົນລິນນີ້ ເຮົາຊິຈັບກໍຍາກແມ່ນບໍ່? ມັນປຽກໝົດ ພະໝົດເດ້. ໂອ້ ໂຕນີ້ເຮັດຫຍັງນີ້? ບ່ອນນັ້ນບໍ່? ຊິປູກຜັກບໍ່? ບ່ອນນີ້ ຊິປູກຜັກສວນຄົວ. ໂອ້ ເຮັດນ້ຳຕົວນີ້ເນາະ. ເປີດນ້ຳຢູ່ນີ້ເລີຍພີ່ນ້ອງເອີຍ. ຊື້ນັ້ນເດ້ ແນວຮັດເດ້ ຊື້ແລ້ວບໍ່? ຊື້ແລ້ວ. ແນວຮັດແນວຫຍັງໃສ່ດີໆ. ໂອ້ ຄິດວ່ານ້ຳກ້າຕົວນີ້ໃສ່ນີ້ ບໍ່ແມ່ນ ຊິເອົາເຂົ້າໃນແມ່ນບໍ່? ຕົວນີ້ຊິເອົາເຂົ້າໃນຫ້ອງນ້ຳຕິ ບ່ອນນ້ຳອາບ. ນີ້ບໍ່? ໂດຍ. ເຂົ້າໃນ. ໃຫ້ບ່ອນນ້ຳ ບ່ອນນ້ຳອາບເນາະ. ງາມເດ້ພີ່ນ້ອງເອີຍ. ຂອງບ່ອນຖ່າຍຕົວນີ້ ເຈາະແບບນີ້ເອົາ ປ່ຽນພີ່ນ້ອງເນາະ. ມື້ນັ້ນບໍ່ຄັກ FC ເພິ່ນວ່າແນມແຕ່ພຸ້ນ ກໍເຫັນນັ້ນແຫຼະ ອາບນ້ຳນະເພິ່ນ ແຕ່ບໍ່ວ່າໃຜຊິໄປສ່ອງມຶນໆເນາະ ນ້ອງວັນສີ ໂລກຈິດແຫຼະແມ່ນບໍ່? ເຂົ້າໄປສ່ອງແທ້ສ່ອງວ່າ ບັດນີ້ອະນາໄມບັດນີ້ເນາະ ແລ້ວໝົດນີ້ ບ່ອນກະລາງເຮືອນຄົວອະນາໄມໝົດແລ້ວບັດນີ້. ຄັນແນວນີ້ບໍ່ໄດ້ເດ້ເວີຍ ຮົກແບບນີ້ພີ່ນ້ອງເອີຍ. ງຽບພີ່ນ້ອງເອີຍເນາະ ບ້ານນ້ອງບອງ. ໂອ້ ປູກເປັນຜັກໄດ້ພີ່ນ້ອງ ເພິ່ນປູກຜັກປູກຫຍ້າກິນແບບທຳມະຊາດພີ່ນ້ອງເອີຍເນາະ. ເຮັດສວນຄົກສວນຄົວ ຜູ້ໃດມີດິນຫຼາຍກະ ອັນນີ້ເປັນເດີ່ນບ້ານພີ່ນ້ອງເອີຍເນາະ. ນ້ອງບອງໜ້ອຍດຽວເອງນີ້ ຊິປູກສວນຄົວບໍ່ໄດ້ແລ້ວ ບັດໄດ້ໜ້ອຍດຽວນີ້. ໃສ່ແລ້ວບໍ່ນັ້ນ? ຖ່ານໃສ່ແລ້ວບໍ່? ໃສ່ຕົວເກົ່າອັນນັ້ນສອບໜຶ່ງ. ຈັກສອບ? ສອບດຽວ. ນີ້ແທ້ກໍປະມານສາມສອບໃສ່ ສາມສອບ ສອບໜຶ່ງກໍໄດ້ ບໍ່ນັ້ນ ລີດໝົດແລ້ວຕິ? ລີດແລ້ວບໍ່? ລີດແລ້ວ. ລີດແລ້ວແຫຼະ. ບໍ່ລີດກໍຈັ່ງວ່າໃສ່ໃໝ່ ລີດແລ້ວກໍແລ້ວໄປພີ່ນ້ອງເນາະ. ກໍບໍ່ເປັນຫຍັງດອກ ກັນນັ້ນຊື່ຕອນນັ້ນ ແບບເໝັນ ແຕ່ວ່າມັນບໍ່ເໝັນປານໃດດອກ ເພາະວ່າເຂົາໃສ່ຫົວແນວນີ້ເດ້ພີ່ນ້ອງ ມັນບໍ່ໄດ້ນັ່ງຄືແນວນີ້ເດ້. ຖ້ານັ່ງແບບນີ້ມັນຊິຂຶ້ນ ອ້າຍມັນຊິຂຶ້ນໄປພຸ້ນເນາະ ນ້ອງວັນສີເນາະ. ເພາະວ່ານ້ຳມັນບໍ່ມີເດ້ຢູ່ຫັ້ນ ມັນຢູ່ກັບນ້ຳເລີຍ. ບັດນີ້ເວລາເຮົາຖອກນ້ຳລົງໄປ ມັນກໍຊິລະບາຍ ອ້າຍມັນຊິຂຶ້ນໄປຫາບ່ອນເຮົານັ່ງພີ່ນ້ອງ. ແຕ່ວ່າອັນນີ້ອັນ ມັນເປັນທໍ່ຫົວຕ່າງ ຄືນຫົວວິດຢູ່ພຸ້ນ ແລ້ວກໍມາລົງໃສ່ປອກບ່ອນນີ້. ບໍ່ຄືແຕ່ກີ້ ແຕ່ກີ້ຫັ້ນບໍ່ນັ່ງເລີຍ ແມ່ນບໍ່? ຫ້ອງສ້ວມຕົວເກົ່ານີ້ບໍ່ແມ່ນບ່ອນນີ້ເລີຍຕິ? ຫົວດຽວເລີຍເນາະ. ເທິງ ບໍ່ແມ່ນແນວນີ້ຄືກັນບໍ່? ເປັນປອກແບບນີ້ ແຕ່ວ່າທໍ່ໄປຄືກັນ ຕໍ່ຄືກັນບໍ່? ບໍ່ ນັ່ງເລີຍຢູ່ນີ້ ບໍ່ວິດເລີຍ. ຫັ້ນແຫຼະ ອ້າຍວ່ານັ້ນແຫຼະ ນີ້ເດ້ ຕົວເກົ່າມັນເນາະ. ນີ້ແບບນັ່ງເລີຍ ຢູ່ຫົວວິດເລີຍ ມັນຊິເໝັນແມ່ນບໍ່? ມັນຊິເໝັນ ມັນຊິເຕັມໄວ້ບັດນີ້. ມື້ນີ້ຄົນມາບໍ່ຫຼາຍບໍ່? ຝົນຕົກ ຄາວຽກບໍ່? ເທິງຝົນຕົກນຳແດ່ເນາະ. ເທິງເຂົາ ມັນກໍເມື່ອຍເດ້ເວີຍ ສີ່ມື້ ສີ່ມື້ລຽນແມ່ນບໍ່? ຫ້າມື້ມື້ນີ້ແມ່ນບໍ່? ຫ້າມື້ແມ່ນບໍ່? ມື້ນີ້ ໂດຍ ຫ້າກັບມື້ນີ້ ຫ້າມື້ນີ້ ຄືຫ້າມື້ ທິດໜຶ່ງພີ່ນ້ອງເອີຍເນາະ ພໍດີແລ້ວນະ ທິດໜຶ່ງ ທິດໜຶ່ງພໍດີແລ້ວ ບ່າວນົງໄລ່ ເພາະວ່າຄົນຫຼາຍເດ້. ຕັ້ງແຕ່ອ້າຍເຮັດນີ້ກັບເຈົ້ານີ້ກະ ໂອ້ຍ ເປັນເດືອນແລ້ວ ຂໍເຮັດນີ້ເນາະ. ໃຫ້ພີ່ນ້ອງເຮັດນຳແດ່ພີ່ນ້ອງເອີຍ. ໄປຊື້ໝົດແລ້ວບໍ່? ແຮ່ນັ້ນຊາຍໄປຊື້ແລ້ວ? ຊື້ ຢູ່ທ່າແຕງບໍ່? ໂດຍ. ຕອນເຊົ້າຫັ້ນ ນີ້ມາອີກແລ້ວເຫັນບໍ່? ຝົນ ເອື້ອນໜ້ອຍດຽວເອງເດ້ພີ່ນ້ອງເອີຍເນາະ. ບໍ່ເຖິງຮອດຊົ່ວໂມງ ບ່າວນົງຂີ່ລົດມາຄາວດຽວ ແລ່ນເຕັມທີ່ວິວ. ພໍແຕ່ບ້ານນ້ອງບອງໄປຫາບ້ານບ່າວນົງກໍປະມານ 7-8 ຫຼັກນີ້ໄດ້ເນາະ. ໄດ້ບໍ່ 8 ຫຼັກ? ແຕ່ນີ້ໄປຫາທ່າແຕງ ປະມານນັ້ນເນາະ. ແຕ່ແລ່ນບໍ່ເຖິງຊົ່ວໂມງດອກພີ່ນ້ອງ 7-8 ຫຼັກ ຄາວດຽວປືດ. ແຕ່ວ່າຝົນມາອີກແລ້ວເດ້. ທາງນີ້ກໍລິນແຮງຄືກັນບໍ່? ແຮງ. ຄືວ່າບໍ່ແຮງ ມືດຕຶບຄືກັນເນາະ. ຄືວ່າທາງມີທາງອ້າຍແຮງ ນ້ອງເອີຍ. ນ້ອງບອງເພິ່ນຢູ່ກັບບ່າວຕູນຢູ່ເທິງ. ເອີຍ ໂອ້ ໄປລົ້ມແມ່ເນາະ ລົ້ມປາງງ່າງ ໄປລົ້ມທະເລພໍດີແຫຼະ. ໃສ່ກະບອກ ໃສ່ກະບອກບໍ່? ໂອ້ ຊິວ່າລົງທຶນຂະໜາດວ່າ ໃສ່ຂວດເກືອບບຸດເລີຍໂລດ ທັງເອື້ອຍເພິ່ນວ່າ ພີ່ນ້ອງເອີຍ. ອັນນີ້ແລ້ວແລ້ວເນາະ ແລ້ວໝົດແລ້ວຕອນນີ້. ມັນໂນ່ ອ່ານບໍ່ເຫຼືອ ບໍ່ລະໄງ ເພື່ອໜຶ່ງກໍຂຶ້ນ ກັບພໍດີມາບອກ. ພໍດີນ້ຳຕົວນີ້ອັນນັ້ນເລີຍເນາະ ນ້ຳຖ່າຍ ລ້າງຖ່າຍເລີຍ. ຄ່ອຍປັດຄືນນີ້ ຕົວນີ້ບໍ່? ແມ່ນ. ຢູ່ຕິເນາະ. ຄືຊິບໍ່ຢູ່ດອກ ບໍ່ ບໍ່ທັນໂບກ ບໍ່ທັນໂບກ ເພາະວ່າເຕັມເດ້ ຄືນເຕັມ ແຕ່ວ່າມັນບົກແຫຼະ. ໂອ້ ມັນບໍ່ໄດ້ໂບກເດ້. ແມ່ນ. ຍັງທັນໂບກ ມັນດູດ ກໍເລີຍມັນຊຶມ ມັນຊຶມທັງດູດ. ອໍ ມັນໂບກໄດ້ຍັງຫັ້ນແຫຼະ. ມັນບໍ່ເຂົ້າບໍ່? ຄືດັງອາ ໝົດແລ້ວບໍ່ເຜັດເນາະ? ເຜັດໝົດແລ້ວ. ໃສ່ອັນໂມຍກໍໄດ້ຕິ ສະຫວັນ ສະຫວັນ. ເອີຍ ພີ່ນ້ອງເອີຍ ເຈັບຄໍ ສະຫວັນມັນຕອກ ພໍດີຢືນ ວິດຢູ່ພີ່ນ້ອງ ຢືນພໍດີວິດຫົວໜ້ອຍໜຶ່ງ. ບ່າວນົງເດ້ ແຕ່ວ່າຄົນສູງນີ້ຊິບໍ່ວິດ ແຕ່ບ່າວນົງນີ້ວິດພີ່ນ້ອງເອີຍເນາະ. ແຕ່ວ່າຄົນສູງປະມານແມັດ 7 ແມັດ 8 ນີ້ ບ່າວນົງກໍແມັດ 60 ເດ້ ແມັດ 7 ແມັດ 8 ແມັດ 9 ກໍບໍ່ວ່າຕິ ມີຄົນແມັດ 9 ຄົນຕ່າງປະເທດບໍ່ຈັກພີ່ນ້ອງເອີຍເນາະ. ໄດ້ຮຽບຮ້ອຍເດີພີ່ນ້ອງເອີຍເນາະ ປ່ຽນແລ້ວ ຊ່ອງລົມ ແນ່ ແນ່ ແນ່ນັ້ນແຫຼະ. ຊ່ອງລົມກໍໄດ້. ໄດ້ເດີບ່າວຕູນ ມາແຕ່ພຸ້ນບໍ່? ແຂ່ງພຸ້ນເລີຍບໍ່? ແມ່ນ. ໂອ້ ມາແຕ່ໃສນີ້? ມາແຕ່ບ້ານບໍ່? ໂດຍ ມາແຕ່ບ້ານ ວ່າຊິແວະໄປເຮືອນເຈົ້າ ແລ້ວວ່າຊິໄປໃສ່ເຮືອນນັ້ນເລີຍ. ອໍ ດີຈະວ່າຢູ່ນີ້ກໍແວະມານີ້ເລີຍຊະ. ມື້ນີ້ບໍ່ໄດ້ຕິດຕໍ່ຫາກັນພີ່ນ້ອງເອີຍ ກະ ຝົນມັນຕົກເດ້ ຊິຕິດຕໍ່ໄດ້ ໃຜກໍວ່າຊິບໍ່ໄດ້ໄປແຫຼະ ແຕ່ວ່າບ່າວນົງກໍ ຄືກັນ ວ່າຊິມາຫາ ເພາະວ່າຝົນຕົກ. ພໍດີ 5 ໂມງ 4 ໂມງ ຝົນເຊົາ ຝົນເຊົາ 4 ໂມງ. ຊິໄປຫາ ແວະໄປຫານ້ອງກະເດີຍ ຢູ່ເນາະ ຄ່ຳຊະນີ້ຄືຊິຢູ່ຕິບັດ. ຢູ່ ຢູ່ ຢູ່ຢູ່ບໍ່? ບໍ່ຢູ່ກໍຕ້ອງຢູ່ແລ້ວນີ້. ນ້ອງບອງເຮັດຫຍັງ? ເພິ່ນເຮັດກິນ. ໄປເບິ່ງ ໄປຕິ ໄປເບິ່ງ. ມາ ມີວຽກຊິຖາມ. ພີ່ນ້ອງເອີຍເນາະ ໄປຂຶ້ນຫານ້ອງບອງກ່ອນ. ໂອ້ຍ ແຕ່ເຮັດບໍ່ທັນຂຶ້ນໃນເຮືອນຄົວນີ້. ໂອ້ ເຮັດຫຍັງກິນ? ແມ່ຍັງຕົ້ມຫຍັງອັນນີ້? ຕົ້ມນ້ຳ ນ້ຳກິນບໍ່? ໂອ້ໂຫ ມີແນວເປົ່າອີກເນາະ ບໍ່ຕ້ອງເມື່ອຍບັດນີ້ ບໍ່ຕ້ອງເມື່ອຍ ມາຍິ້ມເລີຍຢູ່ ຮະ ຄືວ່າຍິ້ມເລີຍຢູ່. ໄປອ່ານຄອມເມັນແດ່ນະ ຂ້ອຍເບິ່ງນີ້. ໄປອ່ານຄອມເມັນບໍ່ ຄືຍິ້ມເລີຍ? ບໍ່ ອ່ານຄອມເມັນອ້າຍບໍ່ຈັກ? ບໍ່ໄດ້ອ່ານ. ຊີ້ນອີສະອັນນີ້? ຊີ້ນໝູ. ໂອ້ ຊີ້ນໝູມີແຕ່ນ້ຳມັນເນາະ. ໂດຍ. ແນວນີ້ແຫຼະ ໝູແຖວນີ້ພີ່ນ້ອງເອີຍ. ສະບາຍດີເດີອ້າຍ. ໂດຍ. ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຜູ້ສູ່ຄົນເດີ. ໂດຍ. ມາຮອບຄ່ຳພີ່ນ້ອງເອີຍ. ໂດຍ. ມາຍິ້ມເລີຍ ເປັນ ເອົາແລ້ວນ້ອງບອງ ເຫັນອ້າຍມື້ນີ້ມາແປກແທ້ບັດນີ້ ເບົານົງຍ່າງຂຶ້ນມາກໍຍິ້ມເລີຍພີ່ນ້ອງເອີຍ. ດີໃຈອີ່ຫຍັງ? ຮະ? ຮູ້ຄືກັນ. ໄດ້ອີ່ຫຍັງເບົາຕູນໃຫ້ມື້ນີ້ ມາຍິ້ມເລີຍ? ເພິ່ນມາໃຫ້ອີ່ຫຍັງ? ບໍ່ມີ. ບໍ່ມີຫຍັງ? ໂດຍ. ເຮັດໃຫ້ໄດ້ກິນ. ຕັ້ງນັ່ງ. ບໍ່ ເຮັດໃຫ້ໄດ້ກິນ. ບໍ່. ໂດຍ. ຊິກ້ອຍ. ຊິກ້ອຍບໍ່ນີ້? ໂດຍ. ຄົນບໍ່ຫຼາຍປານໃດເນາະມື້ນີ້ເນາະ. ໂດຍ. ມີແຕ່ສີ່ຄົນ ຫ້າຄົນ. ສີ່ຄົນບໍ່? ໂດຍ. ບ່າວວ່າຊິແວະຊື້ຂອງກິນກໍບໍ່ທັນ ມັນຄ່ຳແຮງ ເຮົາໄປຫານ້ອງກະເດີຍກ່ອນ. ໄປຫາແລ້ວບໍ່ນ້ອງກະເດີຍນີ້? ຍັງເດ້ ມັນຄ່ຳບໍ່ຈັກ. ຄືວ່າມັນມືດເດ້ ຈະຊື້ໃໝ່ບໍ່ດອກໄຟຕົວນີ້? ມັນດຳ. ດອກໄຟໃໝ່ບໍ່? ດອກໄຟໃໝ່ບໍ່? ບໍ່ ດອກໄຟເກົ່າ. ໂອ້ ອອກມາລ້າງເດ້. ໂດຍ. ໃຫ້ເບົາຕູນແບກຂຶ້ນແລ້ວກໍລ້າງໆ. ສະບາຍດີແມ່ເຖົ້າ ໄປໃສ? ຂໍຜັກ. ຂໍຜັກ. ຜັກອະເລົາ. ຜັກອີ່ຫຍັງ? ອີ່ຫຍັງ? ຜັກຫອມປົ່ນບໍ່ມີແລ້ວ. ບໍ່ມີ. ຊີຣີ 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 ຊີຣີອີກ ເອົາແຫຼະ ບໍ່ຮູ້ນຳເດີ ຊີຣີຊະເນາະ. ຊີຣີຄືວ່າ ແມ່ນຫຍັງຈະລິດ? ຜັກແພ້ວ. ໂອ້ ສິງໄຄ ຊີຣີ. ພວກສິງຂອງສິງໄຄ. ຂ່າຫຼືວ່າຂີງເນາະ? ຂີງ ຂ່າ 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 ຂ່າ. ພີ່ນ້ອງເອີຍ ຄົນມີຄ່າ ເພິ່ນໄປຫາຄົນມີຄ່າ. ເຮັດຫຍັງກິນແມ່ເຖົ້າ? ບໍ່ມີຫຍັງ. ວ່າບໍ່ມີຫຍັງ ຄືວ່າມີຄ່າມີຫຍັງເນາະ. ໂດຍ. ມີສອງຫົວ. ເພິ່ນວ່າໃຫ້ໄວ້ອີກ. ໂອ້ຍ ຊິພໍບໍ່? ບາງທີອົບໝູບໍ່? ບໍ່ແມ່ນ. ອີຫຍັງ? ປາ. ໄດ້ປາ? ໝົກປາ. ໝົກປາໃສ່ຂ່າ. ເມນູແປກແທ້ ໃສ່ໄປໝົດຕົວທີບເນາະ. ຂ່າກໍໃສ່ພີ່ນ້ອງເອີຍ. ຝົນກໍຕົກເນາະຢູ່ນີ້ເນາະ. ໂດຍ. ຄືວ່າມີແຕ່ຢູ່ບ້ານອ້າຍຕົກ. ຄິດວ່າມີແຕ່ຢູ່ພຸ້ນຕົກແຮງພີ່ນ້ອງເອີຍເນາະ. ບ່າວນົງກໍຂີ່ລົດມາບໍ່ເຖິງຊົ່ວໂມງດອກ ເພາະວ່າຝົນຕົກເອື້ອນ. ມາແຕ່ບ້ານນ້ອງສາລີບໍ່? ໂອ້ຍ ບໍ່ໄປແຫຼະ ຝົນຕົກຊ່ຳນີ້ ແຂ່ງຝົນ. ລະບ່າວເປັນຫວັດເປັນໄອ ເປັນອັດ ເປັນຫວັດເປັນໄອ ບໍ່ຫານແຂ່ງເດ້. ແຂ່ງຝົນຄືກັນ. ໄປໃສ? ຍູ້ລໍ້. ຍູ້ລໍ້? ໂດຍ. ຍູ້ລໍ້ຫຼິ້ນ? ບໍ່ ຍູ້ລໍ້ອັນນັ້ນ ເອົາຊາຍແຕ່ລົດຫັ້ນ ແລ້ວກໍມາໃສ່ລໍ້ ແລ້ວກໍຍູ້. ເອົາຊາຍ? ໂດຍ. ໂອ້ ແຕ່ລົດພຸ້ນບໍ່? ແຕ່ລົດຕອກ ໆ. ໄປຕອນເຊົ້າບໍ່ໄປຊື້? ໂດຍ ໄປແຕ່ເຊົ້າ. ແຕ່ເຊົ້າພຸ້ນ? ໂດຍ. ຝົນຕົກກໍແຂ່ງເລີຍ? ບໍ່ ຄືວ່າຕອນຝົນຕົກຫັ້ນຢູ່ບ້ານນີ້ແຫຼະ. ຕອນໄປ ໂອ້ ໂດຍ ຕອນແຕ່ເຊົ້າບໍ່ຕົກ? ໂດຍ. ຕອນແຕ່ເຊົ້າປະມານ ຕອນວ່າເອົາລົງຊາຍຫັ້ນຕົກ. ໂອ້ 8 9 ໂມງນີ້ບໍ່ຕົກພີ່ນ້ອງ. ມາຕົກຢູ່ແຕ່ບໍ່ແຮງຊັ້ນເນາະ 8 9 ໂມງ. ມາຕົກຕອນ 11 ໂມງນີ້ແມ່ນບໍ່? ໂດຍ. 10 ໂມງ 11 ໂມງນີ້ມາແລ້ວບາດນີ້. ໂອ້ຍ ເຮັດກ້ອຍພີ່ນ້ອງເອີຍ ມີແຕ່ນ້ຳມັນ ແຮງອ້ວນນັ້ນແຫຼະ. ໂຕນ້ອງບອງອ້ວນຂຶ້ນແລ້ວເດ້ດຽວນີ້. ນ້ອງບໍ່ກິນ. ບໍ່ກິນບໍ່? ຄືນ້ອງເຮັດເອງນີ້ ກິນກະບໍ່ຢາກ ບໍ່ແຊບ. ອີ່ມແລ້ວ? ໂດຍ ບໍ່ແຊບ. ແຕ່ຄັນຄົນອື່ນເຮັດນີ້ອີ່ກິນ? ໂດຍ ຜູ້ອື່ນເຮັດນີ້ຢາກກິນ. ໂອ້ ເປັນເລື່ອງເນາະ ຄັນນີ້ນະ ອີ່ມແລ້ວເນາະ. ໂດຍ. ຊອຍໄປຊອຍມາກໍອີ່ມ. ມື້ອື່ນກໍແລ້ວດອກ ມື້ອື່ນແລ້ວຢູ່ບໍ່ມື້ອື່ນ? ບໍ່ຮູ້ຄືກັນ. ໃຜແດ່ໄປຊື້ຊາຍ ເຈົ້າບໍ່? ອ້າຍກັບນ້ອງເຂີຍ. ເຂີຍເຈົ້າກໍໄປ. ບໍ່ແມ່ນນ້ອງເຂີຍ ຫຼານເຂີຍ. ໂອ້ ມີນ້ອງເຂີຍ ໄດ້ອີກ ມີນ້ອງ ລາວຊິວ່າດອກ ເວົ້າຜິດ. ມີນ້ອງເຂີຍຕອນໃດ ມີນ້ອງສາວ ນ້ອງບວນແຄ່ແນ່ບໍ່? ຍັງຄືເກົ່າ. ໂອ້ ກິນຢາເນາະ. ນັ້ນກໍຕົ້ມນ້ຳຢາ. ຢາຕົວເປັນຢາຫຍັງ? ເປັນຢາແນວໃດ? ເປັນຖົງແນວໃດ? ຢາພື້ນເມືອງນັ້ນແຫຼະ. ເປັນຫວານບໍ່? ໂດຍ. ມັນອັກເສບ ໄດ້ຍິນບ່າວຕູນວ່າອັກເສບ ຢາມັນບໍ່ແມ່ນອັກເສບເນາະ. ໂດຍ. ພາວະອັກເສບນີ້ ເຮົາກິນຢູ່ກິນຢາມັນກໍເຊົາແມ່ນບໍ່? ໂດຍ. ຄືເຮົາຂໍ້ອັກເສບເຮົານະ ຄັນວ່າເປັນໂລກຫຼາຍນີ້ ມັນບໍ່ໄດ້ດອກ ຄັນອັກເສບບໍ່ເຖິງປີ ມັນກໍເຊົາແມ່ນບໍ່? ໂດຍ. ອັນນີ້ຈົນຊິ 2 ປີ 3 ປີເນາະ ມົດລູກນຳແດ່ແມ່ນບໍ່? ໂດຍ. ນ້ອງບວນມີຫຼາຍເດ້ພີ່ນ້ອງເອີຍ ເປັນມົດລູກນຳແດ່ ມົດລູກອັກເສບ ອັກເສບ ເຄີຍໄປເອໂກເທື່ອໜຶ່ງ ໝໍເພິ່ນບອກວ່າມົດລູກອັກເສບ. ບໍ່ໄດ້ອັນຕະລາຍປານໃດຕິ? ອັນຕະລາຍ. ອັນຕະລາຍແຮງບໍ່? ໂດຍ. ຂັ້ນຮຸນແຮງເລີຍ. ບໍ່ສ່ຽງຕິເປັນຕໍ່ໂລກມະເຮັງ? ສ່ຽງ. ສ່ຽງບໍ່? ໂດຍ. ຖ້າວ່າມົດລູກອັກເສບ ແຕ່ວ່າເຮົາບໍ່ໄດ້ປົວກະເປັນ. ລາວເວົ້າບໍ່? ໂດຍ. ໂອ້ ເກົ່າແລ້ວບໍ່ມີເງິນແມ່ນບໍ່? ໂດຍ. ນ້ອງບອງແຕ່ກີ້ແມ່ນຊິໄດ້ປົວ ຊິໄດ້ປົວກໍແມ່ນຊິມີເງິນນີ້ແຫຼະ. ປະແບບທຳມະຊາດເປັນວ່າ. ບັດຢານີ້ໄດ້ແຕ່ໃສ ຢາຫວານນີ້? ຢານີ້ບໍ່? ໂດຍ. ດົນແລ້ວນ້ອງຊື້. ເອົາເພິ່ນໝົດບໍ່? ໂດຍ. ຢາຕົ້ມ. ຊື້ນຳໃຜ ນຳພີ່ນ້ອງທີ່ນີ້ບໍ່? ຊື້ ຫຼືວ່າໃນໂລກ? ຊື້ຢູ່ອອນລາຍ ໃນເຟສ ດົນແລ້ວ. ເປັນຫວານນີ້ ເປັນຫວານນີ້ບໍ່ ຫຼືວ່າເປັນຮາກຢາ ເປັນໄມ້ ເປັນພວກໄມ້ພູຕອງ? ເປັນຫວານ. ເປັນຫົວຫວານເລີຍເນາະ? ໂດຍ. ກໍຢ້ານໂຕອ້າຍວ່າບໍ່ຈັກ ຊື້ນຳຜູ້ຍິງ ເພາະວ່າຜູ້ຍິງຂາຍເດ້ ທີ່ອ້າຍເວົ້າ. ພາບກໍບໍ່ຢາກຊັດປານໃດ ມັນຝົນຕົກແລ້ວນີ້ ແຫ້ງລົງມາເລີຍ. ກະດູກນີ້ກໍຕົ້ມເຮັດເຂົ້າປຽກເນາະ. ໂດຍ. ມາອີກແລ້ວຝົນນີ້ ໄດ້ຊິໄປຫານ້ອງກະເດີຍ. ຍັງຊິໄປຫາບໍ່? ຢູ່ວ່າຊິໄປແຫຼະ ຊິໄດ້ໄປຢູ່ບໍ່ແນ່ນີ້ ຫຼືໃຫ້ມານີ້ບໍ່? ໄປຫັ້ນບໍ່ມີບ່ອນນັ່ງແມ່ນບໍ່? ແຕ່ເຮົາກໍຊິເຫັນມັນຫົວເນາະ. ໂດຍ. ຫົວໝົດບໍ່ຈັກບ່ອນນອນ. ບ່ອນນອນນ້ອງກະເດີຍບໍ່? ໂດຍ. ຫົວ. ຫົວບໍ່? ໂດຍ. ໄປຖ່າຍໃຫ້ FC ເບິ່ງເລີຍພີ່ນ້ອງເນາະ ຕອນມັນຝົນນີ້ເນາະ ເພາະວ່າຊິໄປແຈ້ງຂ່າວດີນຳເພິ່ນແດ່. ນ້ຳມັນລ້ວນໆ ເນາະ. ນ້ຳມັນລ້ວນໆ. ໝູຢູ່ນີ້ເຂົາກໍແບບນີ້ແຫຼະ ມັນບໍ່ແມ່ນໝູຈີດເນາະ ເປັນໝູເຮົາຊື້ ເຮົາຍ່າງມັນກໍຊິເປັນແບບນີ້ພີ່ນ້ອງ. ມັນຊິມີແຕ່ນ້ຳມັນ ຊີ້ນບໍ່ຫຼາຍເກີນ ໝູສາມຊັ້ນ ແຕ່ວ່າຄົນຈີນມັກກິນເດ້. ເຮົາໄປຜັດໃສ່ນັ້ນໃສ່ນີ້ແມ່ນບໍ່? ແຊບ ມັກກິນ. ໂອເຄ ໃຫ້ນ້ອງເຮັດກິນເດີ. ໂດຍ. ອ້າຍຊິລົງໄປອັບເດດຢູ່ລຸ່ມ ແລ້ວກໍຊິໄປຫານ້ອງກະເດີຍ. ໂດຍ. ເພາະເຈົ້າຄາວຽກ. ໂດຍ. ບໍ່ຊິພາເຈົ້າໄປນຳດອກ. ມາ ມາຍາຍ ໃຫ້ນ້ອງເພິ່ນເຮັດກິນກ່ອນເພິ່ນເນາະ ເພາະວ່າແຂກເພິ່ນຫິວເດ້. ເພາະວ່າແຖວນີ້ເຂົາກິນເຂົ້າແຕ່ເວັນບໍ່? ເຂົາກິນແຕ່ຫົວແລງບໍ່? ບໍ່ ກໍນ້ອຍ. ກໍນັ້ນແຫຼະ ຄືແຕ່ຫົວແລງ ຄ່ຳ. ໂອ້ ອາບນ້ຳແລ້ວຈຶ່ງມາກິນ. ໂດຍ. ໂດຍ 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 ເອົ້າ ເຮັດເດີ. ໂດຍ. ພີ່ນ້ອງເອີຍ ອັນນີ້ຕົ້ມນ້ຳ ນ້ຳຢາໃຫ້ນ້ອງບວນ. ໂອ້ ໃສ່ກັນຕ້ອງແດ່ບໍ່? ໂອ້ຍ ບໍ່ໄດ້ດອກ ຢູ່ດົນ ເຈັບມາຕາພີ່ນ້ອງ. ມັນດົນພື້ນຍາວຫັ້ນແຫຼະ. ຈັກມື້ນີ້ ດົນໜຶ່ງນີ້ ຈັກມື້ດັງ? ມື້ດຽວກໍໝົດ. ແນວຊູມເມົາ ຊູມເມົາເນາະ ແນວໃດດອກໄຟຊິບໍ່ແດງຈະຫຶງເນາະ ພີ່ນ້ອງເອີຍ. ນີ້ ໜຶ້ງເຂົ້າກັນແນວນັ້ນເລີຍບໍ່? ຫຶ ໄວ້ໃນນີ້ເລີຍ. ງົມໄວ້ກໍບໍ່ ນ້ອງບອງ ຄວັນ. ໄປພີ່ນ້ອງເອີຍ ລົງມາລຸ່ມຄາວໜຶ່ງ ແລ້ວກໍຊິໄປຫານ້ອງກະເດີຍກ່ອນ. ໂອ້ຍ ຝົນມາແລ້ວ ຝົນມາແລ້ວ ຕົກມາແລ້ວ. ຊິອັບເດດເຮືອນນ້ອງກະເດີຍ ຊິເປັນຈັ່ງໃດພີ່ນ້ອງເນາະ ຝົນມານີ້ ຄືຊິແຮງຢູ່. ໂອ້ຍ ບ່ອນນີ້ມຸງອີກໄປນີ້ ຮອດພຸ້ນບໍ່ປຽກ ມຸງສ່ຳນີ້ກະເທີນ ພີ່ນ້ອງເອີຍ. ອູ້ຍ ແມ່ນຫຍັງ ແມ່ນຫຍັງ? ເຮົາເລື່ອງເບິ່ງຄລິບ ເພິ່ນສະໜັບສະໜູນເຮົາ ທຸກຄືນທຸກມື້. ຊິເບິ່ງບໍ່? ອ້າຍລາວຊິຕາມຈັ່ງເບິ່ງຕົວຄລິບວ່ານັ້ນ ພວກນ້ອງນັ້ນນະ. ໂດຍ ບໍ່ເປັນ ບໍ່ເຫັນ ບໍ່ມີໂທລະສັບສຳຜັດ. ເຂົ້າໄປກໍພິມຊື່ ພິມຊື່ເບົາຕູນກໍຊິເຫັນໝົດໂລດ ເຫັນໝົດ ນ້ອງກໍເຫັນໝົດ ເພາະວ່າຢູ່ໃນບ່ອນດຽວເລີຍເດ້. ຖ້າພິມເບົາຕູນ Channel ຫຼືວ່າເບົາອານົງ Channel ເຫັນໂລດ ອອກມາໂລດ. ຄັນບໍ່ກໍພິມວ່າສາຍບຸນ ຊິອອກມາໂລດລະ ເຕັມເລີຍ. ໂດຍ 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 ເບິ່ງຕົວເອງອີກ ນີ້ຢູ່ໃນກ້ອງອີກເບິ່ງ. ພີ່ນ້ອງເອີຍເນາະ ເພາະວ່າແລ້ວນີ້ກະບໍ່ໄດ້ມາແລ້ວບາດນີ້ເນາະ. ແມ່ນ ແລ້ວຫ້ອງນ້ຳຫ້ອງໃນແລ້ວກະ ເພາະວ່າຖ້າວ່າບໍ່ມີຂ່າວດີທາງນ້ອງກະເດີຍກໍບໍ່ໄດ້ມາອີກ ທາງນີ້ຊິໄປທາງພຸ້ນອີກ ທາງໃໝ່ອີກ. ເອົາ ມັນແລ້ວເດ້. ໂດຍ ແຕ່ວ່າມາຢາມຢູ່ ບໍ່ແມ່ນວ່າຊິມາເລື້ອຍໆ ຄືດຽວນີ້ບໍ່ໄດ້ເດ້ ເພາະວ່າມັນບໍ່ມີວຽກເດ້. ໂດຍ ຄັນມາເລື້ອຍໆນີ້ກະ ມາເລື້ອຍໆມັນກໍຕ່າງເດ້ແມ່ນບໍ່? ເບົາຕູນມາເລື້ອຍໄດ້ຢູ່ ມາຕະຫຼອດເລີຍ. ແມ່ນບໍ່ ພໍ່ບ້ານ? ເບົາຕູນມາເລື້ອຍໄດ້ຢູ່ແມ່ນບໍ່? ເອົາມາເລື້ອຍໆໄດ້ ເພາະວ່າມັນໃກ້ໆເດ້. ກໍນອກພຸ້ນຢູ່ໃສພຸ້ນ ບ້ານໃກ້ໆເດ້ ກໍມາເລື້ອຍໆໄດ້. ຝົນຕົກແດ່ກໍບໍ່ ຝົນຕົກ ເພິ່ນເວົ້ານ້ອງມີລູກເມຍແລ້ວບໍ່ໄດ້ມາເລີຍ ບໍ່ມີວຽກເດ້ ມາຫຍັງບາດນີ້ເນາະ. ມີເມຍແລ້ວມາບໍ່ໄດ້ເດ້ເຂົາວ່າ ຄັນຍັງໂສດນີ້ເນາະ. ນ້ອງກະເດີຍຍັງ ແມ່ນ ຍັງບໍ່ທັນມີຂ່າວດີ. ກໍຄອຍອັບເດດໄປແຫຼະ ເລື້ອຍໆໄປແຫຼະ. ໃຫ້ເພິ່ນເຮັດນັ້ນເຮັດນີ້ແດ່ ເຂົາຢາກເຫັນເດ້. ເຮົາຢູ່ຊື່ກະອັນຂີ້ຄ້ານກໍບໍ່ໄດ້ແຫຼະ. ເຮົາດຸໝັ່ນນີ້ ເຂົາເຫັນເຮົາດຸໝັ່ນໝັ່ນພຽນ ເຂົາຊ່ອຍເຫຼືອກະ ເຂົາກະໄດ້ບຸນຫັ້ນແຫຼະ. ໂດຍ ແບບເຮົາເຮັດເນາະ ເຮັດແຕ່ວ່າບໍ່ໄດ້ຫັ້ນນະ. ແຕ່ເພິ່ນກະບໍ່ມີຕິດິນດອນ ບໍ່ມີ ນ້ອງກະເດີຍໄດ໋ ບໍ່ມີ ບໍ່ມີທີ່ດິນ ຖ້າມັນອັນນັ້ນກໍໄດ້ ມີ ທັງບໍ່ມີ. ພີ່ນ້ອງເອີຍເນາະ ຖ້າບໍ່ເຊື່ອເນາະ ຖ້າບໍ່ເຊື່ອກໍຖາມພຸ້ນເດີ ຂໍອະນຸຍາດເດີ. ຈ້າ ຈ້າ ນີ້ ສອບຖາມນາຍບ້ານເພິ່ນເນາະ ເລື່ອງຄອບຄົວນ້ອງກະເດີຍເພິ່ນ. ໂດຍ ເພິ່ນມີບໍ່? ບໍ່ມີດິນນັ້ນ ບໍ່ເຊື່ອກໍຖາມປານນັ້ນ. ຖ້າບໍ່ມີດິນຫຼໍເດ້ ນີ້ຖາມອັນນັ້ນ ບ້ານ ອັນນີ້ກໍຫ້ອງພໍ່ບ້ານນີ້. ເອົາພໍ່ບ້ານມາ ເພິ່ນບໍ່ມີເນາະ ບໍ່ມີພໍດີ. ມີແຕ່ ນີ້ດິນ ແຕ່ຕົວລາວຢູ່ເຮືອນນັ້ນ ປັດຈຸບັນດິນປຸກສ້າງ ແລ້ວກໍດິນອັນນັ້ນ ແລ້ວພວກເອື້ອຍອັນນັ້ນ ຂອງສຸກິນຂອງພໍ່ອັນນັ້ນກໍເລີຍ ເພິ່ນແບ່ງໃຫ້ ແບ່ງໃຫ້ເພິ່ນວ່າ. ດິນນີ້ເຂົາ ແຕ່ວ່າດິນພີ່ນ້ອງຫັ້ນ ພີ່ນ້ອງໄດ້ແບ່ງໃຫ້ ຍ້າຍມາແຕ່ພຸ້ນເພິ່ນວ່າ. ແມ່ນ ດິນແບບ ດິນນາກໍບໍ່ມີເນາະ ບໍ່ມີ ບໍ່ມີ ດິນໄຮ່ບໍ່ມີ ບໍ່ມີ ດິນໄຮ່ດິນນາ ດິນສວນບໍ່ມີພໍດີ. ລະມີຢູ່ສວນໜ້ອຍໜຶ່ງບໍ່ໃຫ້ ແຕ່ມັນເຈື່ອນໝົດເພິ່ນວ່າ. ແມ່ນ ປູກປີນີ້ນີ້ນະ ກຳລັງປູກປີນີ້ ອັນນັ້ນກໍຊື້ດິນນຳເຂົາ ເຫວຈັ່ງຊີ້ ມັນເຈື່ອນພຸ້ນນະ ມັນເຈື່ອນໝົດ ບ່ອນກາງໆມັນເຈື່ອນ ບໍ່ມີຮອດກາເຟ. ແມ່ນ ກາເຟກໍຍັງໄດ້ເກັບພໍເປັດພໍໜ່ວຍ ພໍດີມັນເຈື່ອນໝົດແຫຼະ. ພຸ້ນ ຢູ່ພຸ້ນ ໄປ ພຸ້ນ ນັ່ງຊື້ກອກນຳກັນຢູ່ເຮືອນ ຢູ່ບ້ານ ມັນເຈື່ອນເບິດ ວ່າໄປເບິ່ງຝົນຕົກ ທຸກແຮງເນາະ. ແມ່ນ ກົວນ້ອງບອງນີ້ໄດ໋ ເພາະວ່າເຮືອນຫັ້ນຈົນບໍ່ ຮົ່ວເລີຍ ຈ້າ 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 ແມ່ນ ຈັກໜ້ອຍຊິໄປຖ່າຍເບິ່ງນີ້ ຊິຮົ່ວສ່ຳໃດ ຝົນຕົກໄດ໋ນີ້. ຕ້ອງມາແມ່ນອີ່ຫຼີເນາະ ເຫັນບໍ່ ຄືອັນນັ້ນ ໂດຍ ເພາະວ່າສຳຜັດຕອນນັ້ນ ເພິ່ນນອນລົງມາ ໂດຍ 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 ເອົາຕຽງ ໂດຍ ເພາະວ່າເຮົາກໍຢາກ ເຮົາເກັບຫຼັກຖານໃຫ້ມັນນັ້ນນະ ເພິ່ນວ່າ ຖ້າທຸກກໍທຸກແທ້ ຖ້າທຸກ ຈ້າ ທຸກແນ່ບໍ່ແນ່ ເຮົາກໍບໍ່ຢາກຊ່ອຍ ມັນພໍມີເດ້ ເຮົາກໍເອົາ ຫາເຊົ້າກິນຄ່ຳ ຫາເຊົ້າຄ່ຳກິນເຊົ້າ ອັນໃດມັນເພິ່ງພາໄດ້ ເຮົາກໍຢາກຊ່ອຍຄົນທຸກອີ່ຫຼໍຫັ້ນນະ. ປັນຄົນທຸກສ່ຳໃດສ່ຳໜຶ່ງ ເຮົາກະເອີ້ນວ່າພໍມີແດ່ກະ ເຮົາກະບໍ່ຢາກຊ່ອຍ ເພາະເຮົາໄປຊ່ອຍຄົນທຸກຢູ່ລ້ອຫັ້ນແຫຼະ. ບໍ່ມີ. ເຫັນເພິ່ນໂຕໄປຊື້ໄມ້ຫັ້ນ ຕອນນັ້ນ ຮັບຈ້າງນຳພໍ່ວຽດ ນຳບໍລິສັດນີ້ໃກ້ໆບ້ານນີ້. ບໍລິສັດກາເກະຫັ້ນ ພໍ່ເພິ່ນໄປຢູ່ຫັ້ນ ຮັບຈ້າງ ແມ່ເພິ່ນຢູ່ຫັ້ນ ຮັບຈ້າງ ຮັບຈ້າງໄດ້ເງິນມາແລ້ວເພິ່ນຊື້ຫັ້ນ. ໄມ້ຕໍ່ຂອງນາຄືກັນ. ແມ່ນ ນະ ຮັບຈ້າງ ອາໄສແຕ່ວ່າເງິນຮັບຈ້າງ. ໂດຍ ບໍ່ກໍບໍ່ໄດ້ເນາະ. ບໍ່ໄດ້. ຄັນວ່ານັ້ນບໍ່ເຊື່ອ ຄົນຖາມຄົນໃນບ້ານກໍໄດ້. ວ່າກໍເຊື່ອໃນບ້ານນີ້ແຫຼະເນາະ. ແມ່ນ. ຄັນເຊື່ອ ບໍ່ເຊື່ອໃຜ ເຊື່ອໃນບ້ານເລີຍພີ່ນ້ອງເອີຍ. ຈັ່ງຊັ້ນແຫຼະ ດຽວນ້ອງຊິເຂົ້າໄປຫາເພິ່ນເດີ. ໂດຍ ໂດຍ. ເຂົ້າໄປຫານ້ອງກະເລີຍກ່ອນ ເພາະວ່າຢ້ານມັນຄ່ຳມັນມືດເນາະ ເພາະຄົນມັນດິນເລີຍ. ໂດຍ ຂໍຂອບໃຈຫຼາຍທາງພໍ່ບ້ານເພິ່ນ ຈ້າ ທີ່ໃຫ້ສຳພາດໃຫ້ເນາະ ເລື່ອງຄອບຄົວນ້ອງກະເລີຍຫັ້ນແຫຼະ ກະເປັນຄອບຄົວທີ່ທຸກຍາກອີ່ຫຼີເພິ່ນວ່າ. ກະຢ້ານ FC ຄິດວ່າເຮົາປັ້ນແຕ່ງວ່າເຮັດຫັ້ນເຮັດນີ້ນະ ຢ້ານເພິ່ນບໍ່ເຊື່ອວ່າເຮົານີ້ວ່າຄົນທຸກຄົນຍາກ. ເພິ່ນກໍທຸກອີ່ຫຼີເນາະ ແຕ່ວ່ານ້ອງເວົ້າບໍ່ຢາກເກັ່ງປານໃດ ເວົ້າພາສາລາວເປັນຢູ່ ແຕ່ວ່າບໍ່ຢາກເກັ່ງ. ຄົນຮຽນບໍ່ສູງ ເພິ່ນວ່າ ຮຽນ ປ.4 ບໍ ຈົບ ປ.4. ໂດຍ ໂດຍ ເອົາ ຂອບໃຈຫຼາຍເດີພໍ່ເດີ. ໂດຍ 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 ໄມ້ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ເກາະເລີຍໄດ໋ນີ້ ມີນັ້ນເດ້ ໜີບນັ້ນ ຕຣອກ. ມື້ອື່ນນີ້ບໍ່ແລ້ວຍັງໜຶ່ງເນາະ ຄັນຝົນບໍ່ຕົກເນາະ. ຝົນບໍ່ຕົກ ມັນກໍດີ ໂບກໆເນາະ. ແຕ່ວ່າບໍ່ກໍຍາກແຫຼະເນາະ ຝົນນີ້ເນາະ. ແມ່ນ ມັນບໍ່ແຫ້ງບາດນີ້. ບໍ່ແຫ້ງ. ໂຕນີ້ກໍຍັງບໍ່ແຫ້ງບໍ່ ມື້ຄືນນີ້? ບໍ່ ນີ້ໂບກໃໝ່ໂຕນີ້ ໂຕມື້ຄືນນີ້ແຫ້ງແລ້ວ ເຮົາຂັດບໍ່ໄດ້ແລ້ວ ມັນແຫ້ງ. ຂັດໄປ ເຂົາໂບກໃໝ່ນີ້ ຂັດໃໝ່. ເຫັນມື້ຄືນນັ້ນຄືອ້າຍເວົ້າວານນີ້. ອັນນີ້ແບບວ່າ ໂຕໂບກ ໂອ້ ຮອງພື້ນ ຮອງພື້ນ. ອັນນີ້ແບບວ່າໂບກອັນນັ້ນສຸດທ້າຍເລີຍ. ໂອ້ ໃຫ້ງາມເລີຍເນາະ. ຂັດໃຫ້ງາມ. ໂດຍ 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 ນີ້ແລ້ວເລີຍບໍ່ນີ້? ງາມບໍ່ນີ້? ອັນນີ້ກໍຍັງຊິຂັດອີກເດ້. ຂັດອີກບໍ່? ຂັດອີກເດ້ ມັນແຫ້ງມາແລ້ວ. ໂອ້ ແລ້ວຟອງນ້ຳໄປເນາະ. ແມ່ນ. ຟອງກໍຊື້ມາເດ້. ຂັດເດ້. ຟອງນ້ຳກໍຊື້ມາ. ເອົາອັນນັ້ນສາມຫຼ່ຽມ ໂຕເລັກໂຕສາມຫຼ່ຽມ. ໄດ້ແລ້ວ ໂອ້ຍ ສ່ຳນີ້ກໍໄດ້ແຫຼະ. ນີ້ກໍງາມ. ໂອເຄເດ້. ໄດ້ແລ້ວ ໄດ້ແລ້ວ ຄັກແລ້ວໂຕນີ້. ໂອ້ຍ ພີ່ນ້ອງເອີຍ. ອັນນີ້ຍັງບໍ່ແຫ້ງ. ແຫ້ງມາຄັກດີ. ໄດ້ເລື່ອງ ໄດ້ເລື່ອງແລ້ວ. ໂອ້ ໄດ້ເລື່ອງເນາະ ຈົນຄ່ຳຈົນມືດອີ່ຫຼີ. ຄັກໆໆ ຈົນຄ່ຳເລີຍເຮັດ. ພີ່ນ້ອງເອີຍ ຈັ່ງນັ້ນນະ ກັບກ່ອນເດີ ບັດນີ້ເດີ. ໂດຍ ໂດຍ ເອົາ ຊິແວະໄປຫານ້ອງກະເດີຍກ່ອນ. ໂດຍ ແວະຫານ້ອງກະເດີຍກ່ອນ. ມີແຕ່ມື້ອື່ນພຸ້ນແຫຼະ ຊິມາອັບເດດໃໝ່. ຈ້າ ຈ້າ. ໃສ່ປະຕູນໄປ ໄປຫານ້ອງກະເດີຍກ່ອນບັດນີ້. ຊ້ຳໝົດໂຕນີ້ເນາະ. ຈັ່ງໄດ້ເຊົາແມ່ນບໍ່? ແມ່ນ. ຄືເຊີນຊົມເລີຍເດ້. ເຊີນໄດ້ຊົມເດ້. ຊົມ ເດີກໍຊົມເລີຍເດ້. ຈະເທີນໄດ້ຊົມແລ້ວກໍເຮັດມັນແລ້ວເລີຍແຫຼະບັດນີ້. ບໍ່ເສຍດາຍເດ້ພີ່ນ້ອງເອີຍເນາະ. ໄປບາດນີ້. ເອົາ ພີ່ນ້ອງເອີຍເນາະ ບ່າວນົງກະຊິເດີນທາງໄປຫານ້ອງກະເດີຍກ່ອນເນາະ. ກະຂໍຂອບໃຈຫຼາຍ ຂໍຂອບຄຸນທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ເຂົ້າມາໃຫ້ກຳລັງໃຈບ່າວນົງຕະຫຼອດມາ ພີ່ນ້ອງເອີຍເນາະ. ກະບໍ່ຂ້າມໂຄສະນາ ບ່າວນົງກະຂໍຂອບໃຈຫຼາຍເດີ. ຂໍໃຫ້ FC ທຸກທ່ານ ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນດັ່ງສົມປາດຖະໜາ, ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ລ່ຳໆລວຍໆ ເຮັງໆປັງໆ ຕະຫຼອດປີຕະຫຼອດຊາດເດີ. ຢ່າເຈັບຢ່າຈົນ ພ້ອມຄອບຄອບຄົວ ສາທຸ ພີ່ນ້ອງເອີຍເນາະ. ເອົາ ພົບກັນໃໝ່ຄລິບໜ້າ, ຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ໄປ ບາຍບາຍ.